ເຫັນບໍ່ທ່ຽງນີ້ໄດ້ຮອດສິ້ນສັງໂຍດຫ້າ ເພາະເຫັນແລ້ວວ່າແຄ່ເຫັນຄວາມບໍ່ທ່ຽງນີ້ ອານິສົງມັນໄດ້ຫຼາຍ. ໂສດາບັນກໍໄດ້ນະ ສິ້ນສັງໂຍດຫ້າ ຄືພະອະນາຄາມີ ໄປຮອດພະອະລະຫັນກໍໄດ້. ເພາະວ່າຄັນເຮົາໄປມອງຄຸນນະທຳຄວາມເປັນໂສດາບັນ ມັນກໍໄດ້ໂສດາບັນຢູ່ ແຕ່ວ່າກໍຕ້ອງໃຊ້ເວລາອີກສັກພັກໜຶ່ງກວ່າຊິໄດ້ເປັນອະລະຫັນ. ເພາະວ່າຈັ່ງໂສດາບັນພວກອິນຊີອ່ອນທີ່ສຸດ ເພິ່ນວ່າເກີດອີກບໍ່ເກີນເຈັດເທື່ອ. ແຕ່ວ່າຄັນເຫັນຄວາມບໍ່ທ່ຽງນີ້ ອາດຊິບັນລຸໃນຊາດນີ້ເລີຍກໍໄດ້. ແລະ ບໍ່ແມ່ນບັນລຸແຄ່ໂສດາບັນໃດ໋ ເພິ່ນວ່າ ຄັນຜູ້ໃດເຫັນບໍ່ທ່ຽງ ຕະລະໜັກຊັດ ມີຄວາມສຳຄັນວ່າໄມ່ທ່ຽງ ນ້ອມໄປດ້ວຍໃຈ ຢ່າງລົງດ້ວຍປັນຍາ ຕິດຕໍ່ກັນໄປໄມ່ຂາດສາຍ ເພິ່ນວ່າສິ້ນອາສະວະໃນປັດຈຸບັນນີ້ເລີຍ ໄດ້ອະລະຫັນໃນປັດຈຸບັນນີ້ເລີຍ. ກາບນະມັດສະການທ່ານເຕ ດ້ວຍຄວາມເຄົາລົບນະ. ເປັນໂອກາດຂອງຂ້ານ້ອຍທີ່ໄດ້ມີໂອກາດໄດ້ມາຮ່ວມການເດີນທາງກັບທ່ານເຕເປັນຄັ້ງທີສອງ. ເຫັນທ່ານເຕເປັນຜູ້ສຶກສາ ແລະກະປະຕິບັດເປັນຕົວຢ່າງ ແລະກະເປັນຜູ້ບອກທາງໃຫ້ພວກຂ້ານ້ອຍ ເຊິ່ງພວກຂ້ານ້ອຍຍັງຕ້ອງການທ່ານເຕຢູ່. ຂໍໃຫ້ທ່ານເຕໃຫ້ຊີ້ແຈງເລື່ອງທຳມະ ຊຶ່ງຂ້ານ້ອຍເອງນີ້ນະ ຢາກຮູ້ ເພາະເປົ້າໝາຍຂ້ານ້ອຍສຶກສາທຳມະມາ ແລະຍັງບໍ່ໄດ້ດົນ ແຕ່ເປົ້າໝາຍຂ້ານ້ອຍຄືຢາກໃຫ້ພົ້ນນັ້ນ ອະບາຍຍະພູມເນາະ ຄືເປັນພະໂສດາບັນ. ຢາກແຕະຫັ້ນແຫຼະ ຂ້ານ້ອຍວ່າແທ້ໆ ຢາກແຕະພະໂສດາບັນ ກໍຢາກຮູ້ວິທີປະຕິບັດ ວ່າລັດງ່າຍສັ້ນຕົງ. ຊຶ່ງຜ່ານມາຂ້ານ້ອຍຍັງສັບສົນເນາະ ບາງຄົນກໍວ່າ ມີສັດທາ ມີສິນ ມີສຸດຕະ ຈາຄະ ປັນຍາ ມີຄວາມເຫຼື້ອມໃສໃນພະພຸດ ພະທຳ ພະສົງ ບໍ່ຫວັ່ນໄຫວ ບໍ່ໄປຖືເອົາສິ່ງອື່ນມາເປັນສະລະນະ ຖືເອົາພະພຸດ ພະທຳ ພະສົງເປັນສະລະນະອັນທີ່ເພິ່ງສູງສຸດ ແລ້ວກະຮັກສາສິນຫ້າ ບໍ່ໃຫ້ທະລຸ ບໍ່ໃຫ້ດ່າງ ບໍ່ໃຫ້ພ້ອຍ. ສ່ຳນີ້ກະວ່າເຖິງແລ້ວ ແຕ່ວ່າຈັກຊິເອົາຕົວໃດເນາະ ສິນຫ້າກະຍັງບໍ່ທັນຄົບຊີ້ນະ. ແລ້ວກະສັດທານີ້ກະເອີ້ນວ່າມີສັດທາແຫຼະ ກະຈັ່ງໄດ້ເຂົ້າມາສຶກສາໄຕ່ຕອງເຂົ້າໄປ. ເພາະສະນັ້ນກາບພັນເຕອະນຸເຄາະວ່າໃຫ້ຂ້ານ້ອຍຟັງແດ່ ຂ້ານ້ອຍຊິນຳໄປປະພຶດປະຕິບັດ. ຄັນເວົ້າເຖິງເລື່ອງນະ ຄວາມເປັນໂສດາ